ເຮັດໄດ້ສ່ຳໃດຊີ້ນະ ດອກກຸມລາຄາຊັ້ນນະ. ເຮົາຊິເວົ້າບ່ອນມັນຢູ່ ຂໍນຳ 25 ລ້ານນະ ແລ້ວເລີຍ ໃຫ້ສົມຂຶ້ນ 25 ລ້ານ. ແລ້ວເລີຍນະ. ອໍ 25 ລ້ານບໍ່? ແມ່ນ. 25 ລ້ານ ມັນບໍ່ໄດ້ງ່າຍເດ້ເຮັດເຮືອນ. 20 ກໍບໍ່ໄດ້ບໍ່? 20 ຊະ ຖ້າເຮົາເວົ້າກັນນະເນາະ. ໂອ້ຍ ຊ່ອຍກັນຊະ. ທາງພຸ້ນ 15 ທາງນີ້ 20 ຊະເນາະ. ຕື່ມຈັກ 5 ລ້ານຊະເນາະ. 5 ລ້ານ. ເອົາ ກໍເລື່ອງໄດ້ 5 ລ້ານ ທາງນັ້ນ 15 ໃຈ 15 ນີ້ແຫຼະ. ຖ້າວ່າ 20 ກໍ ທາງນີ້ 20 20 ໂມງ 20 ນີ້ກໍຊ່ອຍກັນ ເຮົາກໍ ຊ່ອຍເນາະ. ຕ່າງພີ່ຕ່າງນ້ອງເນາະ ຊ່ອຍລູກຊ່ອຍຫຼານເນາະ. ເພາະວ່າ ຖ້າເລີ່ມແລກກໍປຶກສາກັນກໍແມ່ນ ຕໍ່ລອງກັນກໍແມ່ນເນາະ. ໂດຍ 23 ໃຫ້ນີ້ກໍ 23 ຫຼາຍຄົນລະເລັກລະນ້ອຍ. ແບ່ງປັນກັນຫັ້ນແຫຼະ ເພື່ອແລ້ວ. ບັດ 23 ລ້ານ ຕໍ່ລອງລາຄາກະ ຜູ້ໃຫຍ່ເພິ່ນບັດຍັງບໍ່ໄດ້ວ່າຈັ່ງໃດບັດ. ບໍ່ກະ ບໍ່ ຄື ຂໍນຳຜູ້ໃຫຍ່ຫັ້ນແຫຼະ ມີແຕ່ ຂໍນຳຜູ້ຫຼັກຜູ້ໃຫຍ່ຫັ້ນແຫຼະ. ມີແຕ່ຄຳຕອບກໍຄື ຈາກທີ່ເຮົາລົງຄລິບຕົວນີ້ໄປແລ້ວນີ້ ແມ່ນ ໃຫ້ເພິ່ນເບິ່ງກ່ອນ. ໂດຍ ເພິ່ນຊິ ແຕ່ວ່າ ໂອເຄນຳບໍ່? ແຕ່ວ່າ 23 ໄດ້ກໍໄດ້ເນາະ. ຄືທາງລູກນະຕັດສິນໃຈບໍ່ໄດ້ຄືກັນ ຄືກັນ. ໂດຍ ຖ້າວ່າເພິ່ນບອກແນວໃດກໍ ເຮົາຂໍກໍຕາມນັ້ນ ເຮົາຂໍນີ້ກໍຂໍນຳຜູ້ຫຼັກຜູ້ໃຫຍ່ຫັ້ນແຫຼະ ໃຫ້ອັນນັ້ນແດ່ ເຮັດມັນບໍ່ໄດ້ງ່າຍປານໃດ. ກາບສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ມາພົບພໍ້ກັນຄືເກົ່າ ພີ່ນ້ອງເນາະ ຈາກຢູ່ໃນເຮືອນຂອງທາງນາຍບ້ານ ພີ່ນ້ອງເນາະ. ມື້ນີ້ກະມາຈ່າຍຄ່າເຊົ່າ ພີ່ນ້ອງເນາະ. ພໍດີວ່າທາງບ່າວແສນເພິ່ນຊິມາຈ່າຍຄ່າເຊົ່າ ພີ່ນ້ອງເອີຍ ມື້ນີ້ກໍໄດ້ເນາະ. ໂຕ ພີ່ນ້ອງເອີຍເນາະ. ໄປຊະພີ່ນ້ອງເນາະ ມື້ນີ້ກໍມາຮອດຈອດເຖິງແລ້ວພີ່ນ້ອງເນາະ. ແຕ່ວ່າເລື່ອງລາຄົງລາຄາເນາະ ກະຊິຖາມທາງພໍ່ເພິ່ນອີກເນາະພີ່ນ້ອງເນາະ ວ່າເພິ່ນຫຼຸດໃຫ້ໄດ້ເທົ່າໃດພີ່ນ້ອງເອີຍເນາະ. 5 ຄູນ 6 ເຕີມກໍຫົກ. ໂອ້ ມັນເປັນແວັກເດ້ນີ້ນະ ມັນເປັນແວັກ. ແມ່ນ ອັນ ມັນກໍເປັນແວັກ ເອີ ແຊັກມັນນະ ມັນເປັນແຊັກ. ທາງນີ້ ຕົວນີ້ຫັ້ນຍາວ ຕົວນີ້ສັ້ນ. ເອີ ຕົວນີ້ເຮົາຈັ່ງໄລ່ໃຊ້ຕົວນີ້ນະ ມັນແບບວ່າມັນມີຄອນອອກມາເລີຍ. ເອີ ເປັນຄອນເລີຍ. ແມ່ນ ເປັນຄອນ. ຫົກຄືກັນເລີຍນີ້ ສີ່ໂຕນະ 6 ແມັດ ໂຕລຸ່ມ. ຂອງບັນໄດຕົວນີ້ ເພິ່ນເຮັດຢູ່ຄືເຮືອນເຮົານີ້ແຫຼະ ແຊັກອອກມາ. ເອີ ມັນເປັນແຊັກນີ້ແຫຼະ ເອີ ມັນເປັນແຊັກອອກມາໝົກຄັນໄດນີ້. ນີ້ເດ້ເນາະ ມັນເປັນໄມ້ກະໂດງອອກມານີ້ຊື່ເນາະ. ແມ່ນໆໆ ມັນກະ ມັນຢູ່ແຕ່ວ່າແຊັກມັນກໍຫ້ອງໜຶ່ງນະ ເຮົາແຊັກອອກມາກໍ ເອີ ຫ້ອງໜຶ່ງ ຫ້ອງໜຶ່ງ. ແມ່ນ ຫ້ອງນີ້ກໍຫ້າ ຕົວນີ້ຫົກຄືເກົ່ານີ້. ເອີ ແຊັກຫ້ອງໜຶ່ງ ແຊັກຫ້ອງໜຶ່ງ ເພາະວ່າອັນນີ້ກະເພິ່ນເຮັດຢູ່ພຸ້ນກະ 15 ລ້ານນະ ມີເຊໂປນແດ່ນີ້ນະ ຕົວນີ້ 15 ລ້ານ ເພິ່ນສ້າງເພິ່ນເຮັດຢູ່ພຸ້ນນະ. 5 ຄູນ 6 ເຮືອນນີ້ນະ ເຮືອນຫຼັງນີ້ນະ. 5 ຄູນ 6 ນີ້ບໍ່ແມ່ນທຳມະດາ ໃຫຍ່ ຫຼາຍກວ່າ 6 ຄູນ 6 ແລ້ວນີ້. ໂອ້ເນາະ ຫ້ອງໜຶ່ງ ມັນກໍມີແຕ່ຫ້ອງດຽວໜຶ່ງເນາະ. ຄູນຫົກ ໃຫຍ່ເຕີບເດ້ ເຮືອນນີ້ມັນເຮືອນນ້ອຍ ຄູນ 6 ແມັດ 5 ຄູນ 6 ເດ້. ໂອ້ຍ ຢ່າວ່າເຫັນໃນຮູບເບິ່ງມັນ ເພາະວ່າບໍ່ແຊນກໍໄດ້ຂຶ້ນໄປເບິ່ງອີກ ເຮືອນຫຼັງນີ້ກະໄດ້ຂຶ້ນໄປຄືກັນ. ບໍ່ ເຮົາກໍເຄີຍເຮັດດອກ ເຮືອນແຕ່ລະເທື່ອ 5 ຄູນ 6. ອັນຊ່ຳນີ້ຈັກແມັດຄູນຈັກແມັດລະພໍ່ນີ້ ຫຼັງເກົ່ານີ້? ອັນນີ້ 4 ແມັດ. ໂອ້ 4 ໜຶ່ງບໍ່ນີ້ຮະ? ເອີ 4 ແມັດໜຶ່ງ. ບໍ່ແຊນ ຈັກວ່າແມ່ນບໍ່? ບໍ່ ອັນ ແຕ່ວ່າ 4 ກໍຕາມ ແຕ່ວ່າເຮືອນຫຼັງນີ້ນະ ເພິ່ນເຮັດນະ ເປັນມົນທົນບໍ່? ມັນກະ ບໍ່ໄດ້ມົນທົນ ມັນກະບໍ່ໄດ້ມົນທົນປານໃດ ມັນກະມີ ມັນແຄ່ຫ້ອງໜຶ່ງແຊັກອອກມາຊີ້ນະ. ຄັນມົນທົນນັ້ນບໍ່ງາມເຮືອນນະ. ມັນມີຫ້ອງໜຶ່ງ ອັນນີ້ແຊັກອອກມາ ທາງນີ້ນີ້ 6 ແມັດເນາະ ຂອງເຈົ້ານີ້ນະ ຄືວ່າ ເອີ ປະມານນັ້ນ 6 ແມັດນີ້. ເອີ 6 ທາງນີ້ 4 ເນາະ. ເອີ 6 ຄູນ 4 ນີ້ນະ. ເອີ ຊ່ຳ 5 ຄູນ 6 ກໍຊິກວ້າງກວ່ານີ້ຈັກໜ້ອຍ. ເອີ ກໍພໍດີເດ້ ເພື່ອແຊັກເພື່ອຫຍັງມັນ 5 ຄູນ 6 ພໍດີ. 5 ຄູນ 6 ແຕ່ວ່າເຮົາໄລ່ເປັນ 5 ຄູນ 6 ນະ. ອັນນີ້ຕ້ອງເຮັດປູພື້ນອີກ ເທພື້ນອີກບໍ່? ບໍ່ ພື້ນນີ້ຕ່າງຫາກ ແຕ່ວ່າພື້ນນີ້ເພິ່ນເຮັດຕ່າງຫາກເນາະ. ໄລ່ໂຕເຮືອນຊື່ໆນະ. ມີແຕ່ໂຕ ມີໂຕເຮືອນ ໂຕນີ້ຄັນໄດ. ເອີ ກັບຄັນ ໄດ ກັບຄັນໄດນີ້ ຄັນ ບໍ່ ຄັນໄດນີ້ມັນກໍຕ້ອງ ເຮົາຕ້ອງເຮັດໃສ່ກັນກັບອັນນັ້ນຢູ່ແລ້ວເນາະ ໂຕເຮືອນອັນນີ້ນະ. ແມ່ນ. ເອີ ຕ່າງແຕ່ວ່າໂຕເທພື້ນຫັ້ນ. ແຕ່ພື້ນບໍ່ໄດ້ເທ. ແຕ່ພື້ນນະມັນຈະຫັກ ແຕ່ວ່າເຮືອນກັບຄັນໄດມັນຕ້ອງອ້າຍນຳກັນຢູ່ແລ້ວ ເຮືອນກັບຄັນໄດ. ແມ່ນ. ເຮືອນມີຄັນໄດມັນກໍບໍ່ແມ່ນແລ້ວເດ້ເນາະ. ຂຶ້ນບໍ່ໄດ້ແລ້ວເນາະ. ໄດ້ເຮັດຄືເຮົາ. ເຮົາເຮັດຍັງບໍ່ແລ້ວ ມີແຕ່ໃສ່ຄັນໄດຕົວນີ້ແຫຼະກ່ອນ. ເຮັດແລ້ວຢູ່ແລ້ວກໍດຽວນັ້ນ ເຮືອນສອງຊັ້ນ. ເພາະວ່າເພິ່ນຈ້າງຢູ່ພຸ້ນນະ 15 ລ້ານ ຢູ່ ເຊໂປນເນາະ. ເຊໂປນ ສ່ວນຫຼາຍເພິ່ນກໍເຮັດແຕ່ເຮືອນມ້ວນນີ້ເບິດແຖວນັ້ນນະ ເຮືອນຢູ່ເຊໂປນ. ຄືໃສ່ໄມ້ໂຊລ່ານະພໍ່ ມັນບໍ່ໄດ້ກົບໄມ້ຜາໄມ້ຫຍັງ. ສົມມຸດວ່າເຮົາຕັ້ງ ເຮົາຍົກຂຶ້ນແລ້ວປຶບນີ້ ເຮົາປະກອບໂຄງມັນຂຶ້ນແລ້ວ ມີແຕ່ວ່າ ເດ້ ຍໍ ຍໍຂຶ້ນນີ້ຊິວ່າໄດ້ຍໍ ເວລາໃສ່ສ້າງໃສ່ຫຍັງ ກໍຄືວ່າຊິຍໍຂຶ້ນນີ້ ມັນຄືຊ່າງບໍ່ຍໍ? ກໍຊ່ອຍກັນນັ້ນແຫຼະ. ຊ່ອຍກັນຍໍນຳກັນນີ້ແຫຼະ. ຊ່າງກໍ ແລ້ວກໍຊ່າງກໍຫາອັນ ຜູ້ຫາຄົນມາກໍແນວຢູ່ແນວກິນກໍຊ່ອຍກັນ. ເຈົ້າມີຂ້ອຍມີ. ຢູ່ພີ້ຫັ້ນຊ່າງກໍໄປຫານີ້ບໍ່ໄດ້ເດ້. ຮະ? ເຂົາບໍ່ໄປເດ້. ເຂົາບໍ່ໄປ ເຂົາເຮືອນເຂົາຈ້າງ. ບໍ່ ເຈົ້າຂອງເຮືອນເນາະ. ເພາະວ່ານີ້ຄືເຮົາບໍ່ໄດ້ຮັບລ້ຽງໃຫ້ຢູ່ໄດ້ກິນເດີ ແບບວ່າກັບເຂົ້າກັບນ້ຳຊີ້ນະ. ຄືເພາະວ່າເຮົາກໍບໍ່ຮູ້ເດ້ ເຮົາ ເຮົາມາບໍ່ທັນ. ແຕ່ວ່າໃນພາຍໃນມື້ທີ່ເຮົາຍໍນະ ຈັ່ງໃດເຮົາກໍມາຢູ່ແລ້ວ ເຮົາຕ້ອງຊື້ໃຫ້ກິນ ໄດ້ຫຍັງມາຕຽມໄວ້ຢູ່ແລ້ວ ມື້ນັ້ນມື້ຍໍນະ. ມື້ຍໍໃຫ້ນາງນວນນີ້ໄປຫາຂໍເອົາອ້າຍນ້ອງທີ່ບ້ານ. ຄັນຊິມາຂໍບໍ່ໄດ້ ເຂົາບໍ່ໄປເດ້. ແນວ ເຂົາຈ້າງ ແນວຈ້າງເດ້ເນາະ. ເຂົາບໍ່ໄປ. ຄັນ ບໍ່ ເຈົ້າຂອງເຮືອນນີ້ໄປ ເລື່ອງຢູ່ໄດ້ກິນນະບໍ່ຍາກດອກ ອັນນ່າ. ໂດຍ. ກໍມີແຕ່ ມີແຕ່ວ່າມື້ຍໍນະເນາະ. ແມ່ນ ມີແຕ່ແນວຢູ່ແນວກິນນີ້ແຫຼະ ເຂົາມາຍໍຊ່ອຍແລ້ວ ກິນເຂົ້າກິນນ້ຳແລ້ວກໍເລີກໄປ ມີແຕ່ເຮົາເຮັດບັດນີ້. ເລື່ອງຫາຄົນນີ້ແມ່ນມອບໃຫ້ທາງເອື້ອຍນວນເນາະ. ແມ່ນ. ຫາພີ່ຫານ້ອງ. ຄັນຊິເຮົາໄປຫານີ້ເຂົາບໍ່ໄປ ເພາະວ່າເຂົາວ່າຊ່າງ ຊຸດນຳຊ່າງ ເຂົາຈ້າງຊ່າງ ເຂົາບໍ່ໄປ. ບໍ່ ຈັກຄົນລະຊ່າງຊິເຮັດນະ? ສີ່ຫ້າຄົນນີ້ນະ. ສີ່ຫ້າຄົນ ສີ່ຫ້າຄົນ ມັນກໍຊິຍໍຫຼາຍຄົນນີ້ຕິ ໂອ້ຍ ເສົານີ້ກະ ໂອ້ 10 ຄົນນີ້ຢ້ານບໍ່ຂຶ້ນ. ເຮົາຂຶ້ນເປັນແຜງບໍ່ນີ້ນະ? ເປັນແຜງຢູ່ໃດ໋. ຄືເຮົາປະກອບ ໃຫ້ບໍ່ຄືສອງຊັ້ນ ສອງຊັ້ນ. ກໍໄດ້ຢູ່ ເຮົາກໍຫາຊ່ຳ ສົມມຸດວ່າຊ່າງສີ່ຄົນແມ່ນບໍ່ລະ ທີມງານເຮົາອີກ ເຮົາກໍມື້ຍໍເຮືອນເຮົາກໍມານຳກັນ ກັນມາ ມາກັນມາເນາະ. ເຮົາກໍ ເບິ່ງເດີ ມາຊ່ອຍກັນ ເຮົາກໍມີຫົກແລ້ວຈັກ. ເຮົາກໍຫາຫົກຄົນແຫຼະ. ໂອ້ຍ ຊັ້ນບໍ່ຫຼາຍດອກ ບໍ່ຊັ້ນ. ແມ່ນ. ມີແຕ່ທີມງານຊຸມເຮົາຊ່ອຍກໍໄດ້. ຄື ເປັນຫຍັງເນາະ. ເສົາ ແມ່ນ ເສົາຕອນມາລຳບາກທີ່ວ່າຍົກຂຶ້ນແລ້ວ ເຮົາບັດໄດ້ອັນຍໍຂຶ້ນສົບອັນລົງຮູນັ້ນເດ້ ຮູເຫຼັກນັ້ນ. ຮູເຫຼັກນັ້ນແຫຼະ. ໂອ້ ຮູຂຽງເດ້. ມັນບໍ່ຄືເຮົາໄງ່ຂຶ້ນແລ້ວ ຕັ້ງຈຶກແບບນັ້ນເລີຍເດ້. ຕັ້ງນັ້ນ. ແຕ່ວ່ານີ້ບັດມັນຕ້ອງມີຮູເຫຼັກ. ຮູເຫຼັກເດ້ ເຮົາກໍຄ່ອຍງັດສົບນັ້ນໃສ່. ບໍ່ ແຕ່ມັນກໍໄດ້ຢູ່ 10 ຄົນນີ້ກໍໄດ້ແຫຼະ. ໄດ້ ໄດ້. ປະມານນັ້ນ. ໄດ້ແຫຼະ ເພາະວ່າບວກກັນກໍຢາກຮອດແຫຼະ ທີມງານຄືເຮົາກໍຫຼາຍຄົນນັ້ນເດ້. ຫົກນະ. ຫົກເຈັດຄົນ. ເຮົາກໍບວກກັນ ແຕ່ມື້ໃດຍໍເຮືອນເຮົາກໍ ແຕ່ມາທີ່ວ່າ ຖ້າວ່າຜູ້ໃດບໍ່ວ່າງກໍບອກກັນກ່ອນຊີ້ນະ ເຮົາກໍຊິໄດ້ຕຽມ ເຮົາກໍຊິ ຈະໄດ້ຮູ້ເນາະ. ທີມງານເຮົາບໍ່ວ່າງກໍບອກກັນວ່າ ຂ້ອຍບໍ່ໄດ້ໄປເດີ ຫຼືວ່າແນວໃດກໍຈັ່ງຄຸຍກັນ ແລ້ວເຮົາຈັ່ງຊິໄດ້ໃຫ້ທາງນີ້ຫາຄົນເພີ່ມອີກ. ໂດຍ. ກໍມີແຕ່ເຈົ້າຂອງເຮືອນແຫຼະເນາະ. ກໍບໍ່ຍາກດອກ ກໍມີແຕ່ວ່າເຮົາໃຫ້ທາງສາວນວນເພິ່ນໄປຫາ ແລ້ວແຕ່ຊ່າງເດີ. ໂດຍ ໂດຍ. ເຈົ້າຂອງເພິ່ນໄປຫາຫັ້ນໄດ້ ແຕ່ວ່າເວົ້າເລື່ອງແນວຢູ່ແນວກິນຫັ້ນ. ໃນມື້ທີ່ເຮົາຍໍຫັ້ນເນາະ. ເວລາເຮົາ ແຕ່ວ່າບັດມື້ຕໍ່ໄປກໍບໍ່ໄດ້ນັ້ນແຫຼະວ່າ ກໍ ບໍ່ກ່ຽວ ບໍ່ຍາກ. ນັ້ນເອງເນາະ. ເຮັດເອງ ມື້ຊິຍໍຂຶ້ນເສົານີ້. ໂດຍ ໂດຍ ໂດຍ. ມັນໜັກ. ແມ່ນ. ສອງສາມຄົນກໍຂຶ້ນໄດ້. ແມ່ນ ມັນມາໜັກ ໂດຍ ໂດຍ ທີ່ວ່າເສົາຕໍ່. ນັ່ງກ່ອນກໍໄດ້ ເພາະນັ່ງ. ອ້າວ ເປັນຫຍັງ? ເລື່ອງລາຄຸມລາຄານະ ທີ່ເຮົາລົມກັນເມື່ອວານນີ້ນະ ຫຼັງຈາກນັ້ນກໍບໍ່ແຊນເນາະ ໄດ້ພູດຄຸຍ ຫຼືວ່າຖາມໄຖ່ກັບທາງຜູ້ໃຫຍ່ເພິ່ນແລ້ວ ເພິ່ນວ່າລາຄາມັນກໍຍັງຢາກແພງນະ ເພາະວ່າເຮືອນຫຼັງນີ້ເພິ່ນກໍ ທີ່ວ່າເຮົາເອົາຮູບໃຫ້ເພິ່ນເບິ່ງນີ້ກໍ ທາງແມ່ເພິ່ນເຄີຍເຮັດເນາະ. ເພິ່ນກໍເຮັດນຳຄືກັນເນາະ. ໂດຍ. ຄ່າສ້າງນະມີແຕ່ 15 ລ້ານເພິ່ນນະ ທີ່ເຮົາເຄີຍເຮັດມາ ແຕ່ວ່າສ່ວນຫຼາຍຢູ່ເຊໂປນນະ 15 ລ້ານ. ອັນນັ້ນ ບັດນີ້ດຽວເຮົາຊິມາຖາມທາງສະພໍ່ເພິ່ນເບິ່ງບັດນີ້ວ່າ ຈາກລາຄາ 40 ລ້ານນະ ຄັນວ່າຄືວ່າຕົກລົງເຮັດນະ ຊິເຮັດໄດ້ສ່ຳໃດຊີ້ນະ ດອກລາຄານະ. ເຮົາຊິເວົ້າບ່ອນມັນຢູ່ ຂໍນຳ 25 ລ້ານນະ ແລ້ວເລີຍ ໃຫ້ສົມຂຶ້ນ 25 ລ້ານ. ແລ້ວເລີຍນະ. ອໍ 25 ລ້ານ. ແມ່ນ. 25 ລ້ານ. ມັນບໍ່ໄດ້ງ່າຍເດ້ເຮັດເຮືອນ. 20 ກໍບໍ່ໄດ້ບໍ່? 20 ຊະ ທຳເຮົາເວົ້າກັນນະເນາະ. ໂອ້ຍ ຊ່ອຍກັນຊະ. ທາງພຸ້ນ 15 ທາງນີ້ 20 ຊະເນາະ. ຕື່ມຈັກ 5 ລ້ານຊະເນາະ. 5 ລ້ານ. ເອົາ ກໍລຶກໄດ້ 5 ລ້ານ ທາງນັ້ນ 15 ໃຈ 15 ນີ້ແຫຼະ. ເພາະວ່າ 20 ກໍ ອັນນີ້ 20 20 ໂມງເຊົ້ານີ້ກໍຊ່ອຍກັນ ເຮົາກໍ ຊ່ອຍເນາະ. ຕ່າງພີ່ຕ່າງນ້ອງເນາະ. ຊ່ອຍລູກຊ່ອຍຫຼານເນາະ. ເພາະວ່າເພິ່ນຄືວ່າຢ່າງເຄີຍເວົ້າແຫຼະວ່າ ເພິ່ນເຄີຍຈ້າງນີ້ ສູງສຸດນີ້ມີແຕ່ 20 ຫັ້ນນະ. ສູງສຸດນີ້ມີແຕ່ 20 ເພາະວ່າເຮືອນດິນນັ້ນວ່າທີ່ວ່າແສນໂຊຮູ້ໃຫ້ເບິ່ງນັ້ນກະ 22 ລ້ານໄດ້ນະ ມັນເທກັນເປື້ອນໃຫ້ພ້ອມ ທັງໂບກ ທັງທາສີຫັ້ນນະ. ອັນນີ້ມັນໄດ້ທາບໍ່ສີ? ບໍ່ແລ້ວ ຄຳວ່າທາກໍທາແຕ່ບານນັ້ນແຫຼະເນາະ. ຖ້າບານປະຕູແລ້ວນີ້ ມັນຈະເປັນຝາເຊື້ອລາ ມັນເປັນຝາເຊື້ອລາແລ້ວ ເຮົາທາແຕ່ ບານ ຊຸມເຈົ້າບໍ່ໄດ້ຕ້ອງຍາກກົບໝອກກົບໄມ້ນະ. ບານເຊັ່ນນີ້ກໍບໍ່ໄດ້ກົບ. ໃສ ອັນສ່ວນຫຼາຍນັ້ນ ຖ້າວ່າ ຕົວເທິງນັ້ນບໍ່ກົບກໍໄດ້. ແມ່ນ ມັນປົກ ເພາະວ່າເຫັນຊ່າງລົດເຮັດ ສ່ວນຫຼາຍບໍ່ໄດ້ກົບ ບໍ່ຄ່ອຍໄດ້ກົບ. ບໍ່ໄດ້ກົບ ກົບແຕ່ເສົາຫັ້ນແຫຼະ ກົບແຕ່ເສົາ. ເພາະວ່າໄມ້ເຮົາ ສ່ວນໄມ້ມັນແຕ່ໂຮງເລື່ອຍ ໄມ້ມັນລະອຽດແລ້ວ. ໂດຍ ຢູ່ແລ້ວ ຂອງໄມ້ ເພາະວ່າເຫັນ ເພາະວ່າມັນລະອຽດຢູ່ແລ້ວ. ແມ່ນ ເຫັນຊ່າງເພິ່ນ ເຫັນຊ່າງເພິ່ນຈະໄມ້ມາໂຮງເລື່ອຍນີ້ ເປັນຮອຍເປັນຮອງ ມັນຄືວ່າໄມ້ແບບວ່າອັນເຫຼັກຈັກຈະຖື ນັ້ນນະ ເປັນຄື້ນເນາະ. ບໍ່ ຖ້າເວົ້າແລ້ວກໍປຶກສາກັນກໍແມ່ນ ຕໍ່ລອງກັນກໍແມ່ນເນາະ. ໂດຍ 23 ໃຫ້ນີ້ກໍ 23 ຫຼາຍຄົນລະເລັກລະນ້ອຍ ແບ່ງປັນກັນຫັ້ນແຫຼະ ເພື່ອແລ້ວ. ບັດ 23 ລ້ານ ຕໍ່ລອງລາຄາກະ ຜູ້ໃຫຍ່ເພິ່ນບັດຍັງບໍ່ໄດ້ວ່າຈັ່ງໃດບັດ. ບໍ່ກະ ບໍ່ ຄື ຕໍ່ນຳຜູ້ໃຫຍ່ຫັ້ນແຫຼະ ມີແຕ່ ຕໍ່ນຳຜູ້ຫຼັກຜູ້ໃຫຍ່ຫັ້ນແຫຼະ. ມີແຕ່ຄຳຕອບກໍຄື ຈາກທີ່ເຮົາລົງຄລິບຕົວນີ້ໄປແລ້ວນີ້ ໃຫ້ເພິ່ນເບິ່ງກ່ອນ. ໂດຍ ເພິ່ນຊິ ແຕ່ວ່າໂອເຄນຳບໍ່? ແຕ່ວ່າ 23 ໄດ້ກໍໄດ້ເນາະ. ຄືທາງລູກນະຕັດສິນໃຈບໍ່ໄດ້ຄືກັນ ຄືກັນ. ໂດຍ ຖ້າວ່າເພິ່ນບອກແນວໃດກໍ ເຮົາຂໍຕາມນັ້ນ ເຮົາຂໍນີ້ກໍຂໍນຳຜູ້ຫຼັກຜູ້ໃຫຍ່ຫັ້ນແຫຼະ ໃຫ້ອັນນັ້ນແດ່ ເຮັດມັນບໍ່ໄດ້ງ່າຍປານໃດ ນັບເຕີບນັ້ນແຫຼະ ກໍຈະເປັນເຮັດ. ເວົ້າຫຍັງທາງນັ້ນບາດ ຢ່າ ບໍ່ ຄັນວ່າ 25 ຂໍນຳ 23 ກັບ 23 ຊີ້ເນາະ. ແມ່ນ ແຕ່ວ່າ ຄັນວ່າຍັງບໍ່ໄດ້ກໍເອົາ ຄັນວ່າຍັງຕໍ່ລອງກໍຖືວ່າ 21 ຊະ ພາສາເນາະ. ບໍ່ໄດ້ 20 ກໍ 21 ເນາະ. ບໍ່ໄດ້ 20 ກໍ 21 ຊະ ພາ. ບໍ່ ບໍ່ໄດ້ກໍໂທບອກກັນ. ບໍ່ ຄືເປັນຫຍັງເນາະ ຄືທາງເຮົາກໍໄດ້ລົມ ຫຼືວ່າໄດ້ຄຸຍກັບພໍ່ເພິ່ນແລ້ວ ຄັນເຮົາແບບວ່າຊິໄປເອົາຊ່າງໃໝ່ໃຫ້ມາເຮັດ ບໍ່ ມັນ ຄືແຕ່ວ່າເຮົາກໍຢາກໃຫ້ທາງພໍ່ເຮັດວຽກອີ່ຫຍັງຕໍ່ໄປອີກ ໂດຍ ເຮົາໄດ້ຄຸຍກັນແລ້ວຊີ້ນະ. ກໍບໍ່ຄັກອີກເດ້ ຢາກໄດ້ຄົນໃນບ້ານນີ້ມັນງ່າຍນະ. ແມ່ນ ແມ່ນ ມັນງ່າຍ ມັນຈໍ້ ມັນບໍ່ຕ້ອງແບບທ່ຽວໄກ. ຄືທາງພໍ່ເພິ່ນກໍບອກຢູ່ວ່າ ຄັນຄືວ່າບໍ່ນັ້ນກໍ ເອົາຊ່າງຜູ້ໃໝ່ກໍໄດ້ເນາະ. ໂອ້ ແບບຄືບໍ່ຄັກໃຈປານໃດຊີ້ນະ. ຊ່າງນີ້ມັນຫຼາຍຊ່າງເດ້ ຊ່າງ ແຕ່ໄດ້ຈັງຫວະຫຼາຍຊ່າງ ເປັນຊ່າງຫຼາຍຄົນ ແຕ່ວ່າຜູ້ເຮັດ ອັນແບບວ່າແຈບບໍ່ແຈບກໍຢ່າມັນ ເຂົາເຮັດພໍແລ້ວ ແລ້ວກໍມີໄດ໋ ແຕ່ລະຄົນໃນຊ່າງ. ແມ່ນໆ ບາງຊ່າງນີ້ກໍເຮັດ ລະອຽດ ເຮັດລະອຽດ ບາງຊ່າງກໍເຮັດ ບາງຊ່າງນີ້ເຮັດພໍແລ້ວ ແລ້ວກໍ ເຮັດພໍແລ້ວໄປກໍມີ ໄປແລ້ວເຂົາເອົາເງິນແລ້ວເຂົາໜີເລີຍຈາກຫັ້ນ. ໂດຍ ເຈົ້າຊິທວງທາງກໍທວງບໍ່ໄດ້. ແຕ່ວ່າອັນນີ້ເຮັດ ຕ້ອງເຮັດລະອຽດໄດ໋ ກ້ອງບໍ່ແຊຊ້ຳ ຈີ້ຢູ່ແລ້ວແຫຼະ. ໂອ້ ບໍ່ນີ້ຍັງບໍ່ໄດ້ເດີ. ໂອ້ຍ ມັນຄືສຽດຕຳແທ້. ບໍ່ ບາງຄົນເຂົາເຮັດບໍ່ແຈບ ເຂົາເຮັດໄປ ບໍ່ແລ້ວມືເຂົາແລ້ວ ແລ້ວໄປຫັ້ນນະ. ບໍ່ ເຮົາກໍ ເພາະວ່າເຮົາກໍ ເຮືອນມັນຊິເບິ່ງອອກແລ້ວດອກເນາະ ຖ້າວ່າເຮັດແບບຖືກໃຈປຶບນະ ທາງເຮົາຈະບໍ່ນັ້ນເດ້ ມັນແບບວ່າ ມັນຈະແບບວ່າເຮົາເບິ່ງນະ ມັນຊິງາມໃນຕາໂລດຊີ້ນະ ຄັນຄືວ່າຊ່າງ ແມ່ນ ຖ້າເຮັດລະອຽດມັນກໍງາມ. ເຮົາເບິ່ງນະ ມັນບໍ່ມີແນວຕິໂລດດອກ ຄັນວ່າຊ່າງ. ເວົ້າເລື່ອງຊ່າງນີ້ເດີ. ໂດຍ. ຄັນເຈົ້າວ່າ ເຂົາວ່າຈະປູກກີ່ປີນີ້ ເລັກນ້ອຍ ເຂົາວ່າ ໂອ້ຍ ມັນບໍ່ແຈ້ງ ເຮົາເຮັດໄດ້ແຕ່ຊ່ຳນີ້ ເຂົາເວົ້າຫັ້ນນະ. ໂດຍ. ຢາກຖຽງກັນຊ່າງບາງຄົນນີ້ນະ ຫຼາຍໆຄົນແລ້ວ ແມ່ນເວົ້າດອກ ເຮົາກໍເຫັນຫຼາຍຄົນແລ້ວຊ່າງ ເຮົາກໍໄປເບິ່ງ ເຮັດກິໂລ ແຕ່ເຂົາເຮັດ ເຮົາກໍທວງບໍ່ໄດ້. ເພາະວ່າສ່ວນຫຼາຍເຮືອນຢູ່ໂພນເຮົາກໍ ເຮືອນຫຼາຍຫຼັງຢູ່ ສ່ວນຫຼາຍມີແຕ່ຊົງນີ້ແຫຼະເພິ່ນເຮັດນະ. ຊົງໂມເດີນເນາະ. ເພາະວ່າຄັນໃນກໍລະນີວ່າ FC ເພິ່ນກໍຄອມເມັນມາຢູ່ເນາະ ບາງທ່ານເພິ່ນກໍວ່າ ໂອ້ ລັກ ເຂົາວ່າ 20 ລ້ານນີ້ 12 ເສົາພຸ້ນເດ້ ເຂົາວ່ານະ. ອັນແບບວ່າທາງ FC ເພິ່ນຄອມເມັນມາບອກຈັ່ງຊັ້ນເນາະ. FC ເພິ່ນຄອມເມັນມາບອກກັນວ່າໃນກໍລະນີວ່າ 20 ລ້ານນີ້ວ່າ ເສົານີ້ຕ້ອງ 12 ເສົາ ອັນນີ້ເກົ້າເສົານະ ໜຶ່ງມາກະເຮືອນກໍມີແຕ່ 5 ຄູນ 6 ເນາະ 5 ຄູນ 6 ມັນກໍລື່ນກັນບໍ່ໄດ້ຫຼາຍ ແມ່ນບໍ່ລະ 5 ກັບ 6 ແມ່ນບໍ່ລະ ມັນກໍລື່ນກັນແມັດໜຶ່ງ ທາງໜຶ່ງຫັ້ນນະ. ໂດຍ. ແຕ່ເຮືອນ ລະບົບເຮືອນນີ້ຈະເອົາບໍ່ທົນບໍ່ໄດ້ ບໍ່ເຄີຍເຮັດຈັກເທື່ອ. ບໍ່. ແມ່ນ. ເພາະວ່າຍັງບໍ່ທັນມີນະພໍ່ເນາະ. ບໍ່ ຊຸມເຮົາເປັນຜູ້ສ້າງ ບໍ່ເຄີຍຍິນຈັກເທື່ອວ່າ ອັນ 5 ແມັດບົນທົນນັ້ນ ບໍ່ເຄີຍ. ມີແຕ່ຄັນວ່ານີ້ 5 ແມັດ ຕົວນັ້ນ 5 ແມັດ 50 ໃຜນີ້ເຄີຍໄດ້ຍິນ ເຄີຍເຮັດ ຄັນວ່າ 5 ແມັດບົນທົນນີ້ບໍ່ເຄີຍອະ. ບໍ່ ຄັນເຮົາເຮັດຫຍັງຂຶ້ນແລ້ວກໍມັນກໍຈະນັ້ນຢູ່ ຄັນເຮົາໄດ້ເປັນໂຄງເປັນໂຄງມັນກໍໄວຢູ່. ແມ່ນ. ເພາະເຮົາໃສ່ຝາຕິດບານແລ້ວກໍແມ່ນແລ້ວນະພີ່ນ້ອງ. ເຮືອນມັນບໍ່ຄືເຮືອນດິນ ແຕ່ເຮືອນດິນນີ້ມັນຈະມີ ບໍ່ ຄັນ ມີກໍ່ມີໂບກມີຫຍັງອີກຊີ້ນະ. ຄັນຕົກລົງກັນແລ້ວໃຫ້ເລີ່ມເຮັດຫຼືບໍ່? ກໍຄັນວ່າຕົກລົງໄດ້ລາຄາແລ້ວກໍ ຈັ່ງກໍເລີ່ມເລີຍເນາະ. ເຮົາວ່າ ເຮົາກໍຊິເລີ່ມສັ່ງເຄື່ອງນັ້ນມາກ່ອນ ໃຫ້ເຄື່ອງມັນຄົບແລ້ວ ບໍ່ ເຮົາ ຈັ່ງເລີ່ມໄປເຮັດ ເຮົາຊິ ກ່ຽວເຂົ້າກ່ອນ ເຂົ້າເຮົາສຸກເຕັມໄຮ່ນາແລ້ວນີ້ ຈັກດົນເຕີບບໍ່? ບໍ່ດົນດອກ ປະມານ 3 ມື້ ສາມສີ່ມື້ ສາມສີ່ມື້ນີ້ແຫຼະ ໄດ້ຢູ່ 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 ລາຄາກັນໄດ້ແລ້ວກະ ເຮົາກະໄດ້ຢູ່ ເພື່ອເຮົາສັ່ງເຄື່ອງສັ່ງຂອງມາເນາະ ແມ່ນ ເພາະວ່າເຄື່ອງເຮືອນນີ້ເພື່ອຊິໄດ້ຄົບນີ້ ດົນເຕີບຢູ່ ເພື່ອ ແມ່ນໆ ເພື່ອສັ່ງ ເຄື່ອງ ລອບແລກນີ້ ຫຼັງຈາກທີ່ເຮົາລົມລາຄາກັນໄດ້ແລ້ວເນາະ ບາດນີ້ເລື່ອງໄມ້ເດ້ ບາດນີ້ເຮົາກໍຊິມາຈົດລາຍການໄມ້ບາດນີ້ ແມ່ນໆ ວ່າມີຈັກເສັ້ນຈັກໂຕ ອັນນັ້ນອັນນີ້ມັນ ແມ່ນບໍ່ແຫຼະ ເຄື່ອງເຮືອນເດ້ບາດນີ້ ແລະຊິໃຫ້ໃຜຂີ້ໄລ່ ໃຫ້ເຮົາຫຼືບໍ່? ເອົາ ກະຊ່າງຄືເກົ່າແຫຼະ ກະທັງພໍ່ ທັງພໍ່ນະຂີ້ໄລ່ເນາະ ມີອັນມີນີ້ເນາະ ເຮົາແຫຼະຊິຮູ້ເນາະ ແມ່ນ ກໍວ່າຢ່າ ຄືທາງເຮົາລະຜູ້ເຕັ້ນຜູ້ແລ່ນຊື່ເນາະ ເຮົາບໍ່ຈັກເດ້ ເຮົາຕ້ອງຄິດໄດ້ ເພາະວ່າທີ່ຜ່ານມາ ຄືລະບົບມັນນະເປັນແນວນີ້ ທີ່ຜ່ານມາທີ່ເຮົາແບບເຄີຍແບບຊ່ອຍມາແຕ່ລະຜູ້ແຕ່ລະຄົນນະ ເຮົາກະຄືທາງພໍ່ນີ້ກະຍັງບໍ່ເຄີຍມີທີ່ແບບວ່າເພິ່ນມາປຸກເຮືອນປຸກຫຍັງແບບວ່າແບບນີ້ເນາະ ຍັງບໍ່ທັນມີບໍ່ ຍັງບໍ່ວ່າເນາະ ແບບວ່າປຸກຂຶ້ນມາເປັນຫຼັງເຮືອນເລີຍນີ້ນະ ເບິດເລີຍຊີ້ນະ ເລີຍເນາະ ເວລາກໍມີແຕ່ເລື່ອງເຂົ້າເລື່ອງນ້ຳຊຳປາໄປເນາະ ໂດຍ ຂໍກາບທັກທາຍສະບາຍດີເນາະ ກັບອັນເຮົາຍໍແຕ່ບິດນະ ຫ້າຄົນ ຄັນວ່າຊຸມເຮົາໄປຫານີ້ ຊ່າງໄປຫານີ້ ເຂົາບໍ່ໄປເດ້ ແມ່ນບໍ່? ໂດຍ ເພາະວ່າເຂົາຈ້າງເດ້ ເພາະວ່າເຂົາຈ້າງຊ່າງ ແລ້ວແຕ່ຊ່າງ ຄັນເຈົ້າຂອງເຮືອນໄປຫາຫັ້ນ ເຂົາໄປ ດົນແລ້ວພີ່ນ້ອງເນາະ ມາຍໍນຳ ແຕ່ວ່າເບິ່ງກ່ອນ ເລື່ອງຢູ່ເລື່ອງກິນອີກນະ ເພາະວ່າກໍຫຼາຍຄົນຢູ່ເດ້ ເຮົາກໍຊ່ອຍກັນນັ້ນແຫຼະ ເປັນມ່ວນ ກໍ່ສ້າງ ເວົ້າແສນ ໂອ້ລົມເລື່ອງລາຄາ ພີ່ນ້ອງເອີຍ ເລື່ອງລາຄາຊ່າງນະ ພີ່ນ້ອງເອີຍເນາະ ວ່າຊິຢຸດໃນເທົ່າໃດດຽວນີ້ເນາະ ຍັງຖ້າລຸ້ນຢູ່ ວ່າຊິຢຸດໃນລາຄາໃດວ່າ ບໍ່ ວ່າຊິ ຄືເຮົານີ້ຍັງ ຍັງໄງກໍຍັງຢືນຢັນກັນ ຄືວ່າເນາະ ທີ່ວ່າເຮົາເວົ້າກັບ ຄຸຍກັບຜູ້ໃຫຍ່ ຄືວ່າ ອັນນີ້ຄືບໍ່ແສນຄຸຍກັບຜູ້ໃຫຍ່ໄດ໋ເນາະ ໂດຍ ເຮົາໄດ້ຄຸຍກັບເພິ່ນໄດ້ແລ້ວເນາະ ເພິ່ນເວົ້າຕະກີ້ນະວ່າ 40 ລ້ານເນາະ ບັດນີ້ຜູ້ໃຫຍ່ເພິ່ນວ່າ ຕາມທີ່ເພິ່ນເຄີຍຈ້າງມານະ ແມ່ນ ມີ 15 ລ້ານ ແພງສຸດກໍຄື 20 ລ້ານຫັ້ນນະ ໂດຍ ຄືເພິ່ນຈ້າງໄດ້ຊ່ຳນີ້ 20 ລ້ານນີ້ ຖ້າວ່າເກີນນີ້ເພິ່ນກໍຈ້າງບໍ່ໄດ້ຊີ້ນະ ເພິ່ນເວົ້າແນວນີ້ຜູ້ໃຫຍ່ນະ ບັດນີ້ຄືສົມມຸດວ່າພໍ່ເພິ່ນສະເໜີວ່າ 23 ລ້ານເນາະ ເຮົາກໍຕັດສິນໃຈບໍ່ໄດ້ອີກບັດນີ້ ຄືຍັງ ກໍຍັງບໍ່ໄດ້ສຸດນຳບໍ່ແສນອີກບັດນີ້ນະ ຕ້ອງຖ້າລໍລຸ້ນເບິ່ງອີກ ຖ້າວ່າຢຸດໃນ 20 ລ້ານນີ້ ຖືວ່າເຮັດໄດ້ເລີຍ ເຮັດເລີຍ ຕົກລົງກັນເລີຍ ໂດຍ ຖ້າວ່າຍັງມີປາຍມີຫຍັງນີ້ກໍຍັງ ຖ້າວ່າຍັງມີເພີ່ມມີຫຍັງ ຫຼືວ່າມີປາຍມີຫຍັງອີກນີ້ ແມ່ນໄດ້ໂທລົມກັນໃໝ່ ຕ້ອງລົມກັບຜູ້ໃຫຍ່ເພິ່ນໃໝ່ອີກບາດນີ້ ໂດຍ ຄືເຮົາຍັງ ເຮົາກໍຍັງເວົ້າບໍ່ໄດ້ແມ່ນບໍ່ແຫຼະ ໂດຍ ຄືທີ່ມາເຮັດນີ້ບໍ່ແມ່ນເງິນບ່າວແສນ ບໍ່ໄດ້ ເງິນຊຸມລູກ ບໍ່ແມ່ນ ບໍ່ໄດ້ແມ່ນເງິນ ມາໃຫ້ເພິ່ນຊື່ໆ ແມ່ນ ໄປແລ້ວ ຕາມທີ່ວ່າເພິ່ນບອກເຮົາມາເນາະ ກໍເລີຍຍັງບໍ່ເດັດຂາດນຳຊຸມເຮົາ ກໍເລີຍເຮົາ ກໍບໍ່ບອກເລກຈັກເທື່ອເນາະ ບອກເນາະ ປາກມັນເມື່ອກໍແລ້ວໄວແລ້ວ ມີແຕ່ຈັ່ງໃດກໍທາງ ບອກເລກກົບມື້ນະ ບໍ່ຖືກ ລົມກັນນຳໂທລະສັບອີກເທື່ອໜຶ່ງເດີພໍ່ເດີ ໄດ້ໆໆ ແຕ່ວ່າພໍ່ຂໍນຳ 23 ລ້ານເນາະ ແມ່ນ ໂດຍ ຖ້າວ່າຂໍນຳ 23 ລ້ານ ກໍຄືວ່າຍັງ ເພິ່ນຍັງວ່າ ໂອ້ ຍັງບໍ່ ເອີຍ ຍັງມີປຸ່ມມີປາຍຢູ່ ເອົາ 20 ແຫຼະ ກະຈັ່ງ ອັນນີ້ກະຕ້ອງຖາມທາງພໍ່ເພີ່ມອີກວ່າ ຊິເຮັດບໍ່ 20 ລ້ານນີ້ຊິເຮັດບໍ່ ຫຼືວ່າ ຄຳວ່າບໍ່ເຮັດກະແຈ້ງ ຄຳວ່າເຮັດກະບອກ ເຮົາກະຄຸຍກັນນະພໍ່ເນາະ ໄດ້ ນະ ເພາະວ່າຕົວນີ້ມັນມີການຕໍ່ລອງກັນເດ້ ແມ່ນ ເຮົາຊິບິດໄປ 40 ລ້ານໄປແລ້ວກໍຕໍ່ລອງກັນ ໃຜຊິກິນເຂົ້າຄຳດຽວຄືຜູ້ໃຫຍ່ເພິ່ນວ່າ ເພິ່ນກິນຫຼາຍຄຳແດ່ເນາະ ມີຄືກັນແດ່ເນາະ ເຮົາກໍມີການລົມກັນເນາະ ມີການລົມກັນ ໂດຍ ມີການຂໍກັນນັ້ນແຫຼະ ກໍລົມກັນນັ້ນແຫຼະພີ່ນ້ອງເອີຍເນາະ ໃຫ້ມັນແບບວ່າ ແບບວ່າ ສະບາຍໃຈທັງສອງຝ່າຍວ່າຊັ້ນຊະເນາະ ໂດຍ ໂດຍ ຖືກກັນນັ້ນແຫຼະ ຖືກກັນພີ່ນ້ອງເອີຍ ມັນກະແບບວ່າ ຕົກລົງຕົກແຕກກັນແລ້ວກໍເຮັດກໍງ່າຍ ແມ່ນ ຄັນແບບບໍ່ຈັກລາຄາຫຍັງ ເຮັດແລ້ວແຫຼະ ມັນເຮັດແລ້ວມະນຸມມະນວດບໍ່ ຄືກັນກັບພວກແບບຂຶ້ນໄປແປງໄຟນັ້ນແຫຼະ ໄດ້ຮັບໄຟຟ້າ ມັນຄືສົມມຸດວ່າເຮົາຕົກລົງ ເຂົາຂຶ້ນໄປແປງແລ້ວ ເຂົາລົງມາເຂົາຢາກໄດ້ 200,000 ເອົ້າ ກໍໄດ້ເສຍໃຫ້ເຂົາແລ້ວ ສົມມຸດວ່າເຮົາເຮັດ ເຮົາຕົກລົງກັນແບບນີ້ແລ້ວເນາະ ລະອຽດ ຄືແບບເຮົາກໍໃຫ້ເບິ່ງແລ້ວເນາະ ໂດຍ ຖ້າວ່າມັນມີການປ່ຽນແປງ ຫຼືວ່າເພີ່ມເຕີມຫຍັງອີກກະ ອັນນັ້ນກໍເປັນສ່ວນເພີ່ມເຕີມຕົວນັ້ນເນາະ ໂດຍ ເງິນເນາະ ມັນກໍເປັນສ່ວນອີກສ່ວນໜຶ່ງອັນນັ້ນນະ ແມ່ນໆ ອັນນີ້ເຮົາຕົກລົງກັນໃນແບບຕົວເຮືອນນີ້ຄືແລ້ວເລີຍ ແລ້ວແບບຊີ້ເລີຍ ໂດຍ ເຮົາກໍມີແບບໃຫ້ເບິ່ງໃຫ້ເດ້ ແມ່ນໆ ອັນນ່າ ຄືເຮືອນນ້ອງສາຍຝົນກະ 23 ລ້ານນະ ອັນນັ້ນ ເປັນເຮືອນກໍ່ ເຮືອນກໍ່ເນາະ ເຮືອນດິນເຮືອນກໍ່ ເພິ່ນເຮັດໃຫ້ແລ້ວໝົດທຸກຢ່າງເດ້ ເທກັນເປື້ອນໃຫ້ອີກ ແມ່ນ ທາສີພ້ອມ ທາສີພ້ອມອີກ ຈົບມິດເຊັດໃນຫັ້ນ ບໍ່ໄດ້ ລາຄາມັນແຕ່ ແຕ່ລະບ້ານ ແຕ່ລະບ້ານ ແຕ່ລະບ້ານບໍ່ຄືກັນນະ ແຕ່ລະເຂດກໍບໍ່ຄືກັນບໍ່ ແມ່ນ ອັນນີ້ເຂົາສັ່ງໃຫ້ລົງໄປບ້ານຫຍັງເກາະ? ໂຄເຊ ບ້ານໂຄເຊ ອໍ ຫຼັງລະ 120,000 ຫຼັງແສນປາຍ ເຂົາໃຫ້ລົງໄປເຮັດຢູ່ ຢ້ານ ຫາກເຮົາຍັງບໍ່ໄດ້ແລ້ວ ເຂົາແລ້ວນະນະ ຢ້ານມັນບໍ່ຄືກັນເນາະ ມັນບໍ່ຄືກັນ ເນາະ ດິນດອນຄືກັນ ເຫັນບໍ່? ລາຄາບໍ່ຄືກັນເດ້ແຕ່ລະເຂດ ຢູ່ບ້ານເຊ ເຂົາໂທມາບອກເລີຍ ລົງມາໄດ້ໄໝ ເຮັດເຮືອນສາມສີ່ຫຼັງພຸ້ນ ເຂົ້ານ້ຳຍັງບໍ່ທັນແລ້ວ ແພງເດ້ ເຂົາຈ້າງຢູ່ພຸ້ນ ເສດຖະກິດທາງນັ້ນອາດຈະດີແດ່ເນາະ ຫຼືວ່າບ້ານເມືອງເພິ່ນ ຫຼືວ່ານັ້ນແດ່ຊີ້ນະ ເຄີຍຈ້າງກັນເດ້ ເຂົາວ່າຈ້າງຢູ່ພຸ້ນ ຈ້າງສ້າງ ຈ້າງ 60 ລ້ານ ຜົມຈະເຮັດໄປແລ້ວ ເຂົາໜີໄປເລີຍ ແລ້ວເຂົາກໍອັນນັ້ນ ກະເລື່ອງຄ່າປຸກຄ່າສ້າງກໍບໍ່ຕິພໍ່ເພິ່ນ ເພາະວ່າພໍ່ເພິ່ນກະເຂດນີ້ເພິ່ນເຄີຍເຮັດຊ່ຳນີ້ ແມ່ນ ບັດຜູ້ໃຫຍ່ເພິ່ນບັດເຄີຍຈ້າງເຂດອື່ນບັດຊ່ຳນັ້ນຊີ້ນະ ມັນບໍ່ຄືກັນແຕ່ລະບ້ານ ແລ້ວກໍເລີຍມີການຂໍກັນເກີດຂຶ້ນ ພີ່ນ້ອງເອີຍ ໃນການຄຸຍກັນໂອ້ລົມກັນເນາະ ກໍຍັງຖືວ່າ ດຶງກັນຢູ່ເດ້ລະ 15 ລ້ານວ່າຊັ້ນນະ ນີ້ກະຄືເຮົາ ລາຄາທີ່ເຮົານັ້ນນີ້ ຄັນ 20 ລ້ານນີ້ໃຫ້ເຮັດຊີ້ນະ ໂດຍ ເຮັດ ຖືວ່າເຮັດໄດ້ຊີ້ນະ ຖືວ່າລື່ນ 5 ລ້ານເນາະ ຕົກລົງກັນເລີຍຊີ້ນະ ຄັນວ່າ 20 ລ້ານ ເອົາ ແຕ່ວ່າພໍ່ໂທມາ ໂອເຄຕິ ຍັງຢາກຂໍນຳຜູ້ໃຫຍ່ນີ້ 23 ແມ່ນບໍ່? ບໍ່ 23 3 ລ້ານ ເຂົາເພິ່ນໃຫ້ລະ 20 ເດ້ ເປັນ 23 ເອີ ຂໍນຳ 3 ລ້ານ ຂໍນຳ 3 ລ້ານ ມັນຄືຊິຫຼາຍເນາະ ສະເພາະ 20 ໂອ້ຍ ຄັນວ່າຂໍອີກ 23 ລ້ານ ເປັນ 43 ລ້ານເລີຍເດ້ ຂໍກິນນ້ຳກິນໃນຊະບັດນີ້ເນາະ ເວົ້າເລື່ອງຂໍກິນນ້ຳກິນໃນຊະ ຜູ້ໃຫຍ່ເພິ່ນນັ້ນແຫຼະ ຈັກຄົນກໍ ຂໍນຳ 3 ລ້ານ ຄືແບບວ່າ ຫົກບໍ່? ເຮັດ ເຈົ້າວ່າຖ້າຊິເຮັດນີ້ຈັກຄົນກໍ ຫົກບໍ່? ສີ່ບໍ່? ສີ່ບໍ່ ຫຼືຫົກ? ໂອ້ ສີ່ຄົນພຸ້ນແຫຼະ ຈັ່ງສົ່ງໃໝ່ ຮັບໃໝ່ ຮັບຫຍັງ ແຕ່ວ່າໄດ້ເຮັດແບບເຕັມນ້ຳເຕັມເນື້ອອີ່ຫຼີ ພໍວ່າປະມານເດືອນໜຶ່ງແລ້ວບໍ່ ຫຼືບໍ່ຮອດ? ປະມານເດືອນໜຶ່ງ ສູງສຸດ ສູງສຸດເນາະ ແຕ່ວ່າແບບບໍ່ໄດ້ຢຸດບໍ່ຢ່ອນຫຍັງອີ່ຫຼີ ກໍປະມານທິດສອງທິດເນາະ ເອີ ປະມານ ໜ້າຈະ ເບິ່ງຕົວຈິງຕົວນີ້ນະ ບັດເຮົາເຮັດອີ່ຫຼີແລ້ວມັນກະເນາະ ເບິ່ງຕົວຈິງນຳກັນເນາະ ເພີ່ມນັ້ນຢາກເຮັດນີ້ ບໍ່ ຕິ ມັນເປັນອັນນີ້ ເຮືອນຢູ່ບ້ານເອງໃຄແດ່ ເຮົາເຮັດນີ້ກໍ ຄັນວ່າເຮັດເຕັມທີ່ກໍແມ່ນ ຄັນວ່າບ້ານອື່ນນີ້ມັນກໍ ເວລາເຮົາ ເພື່ອໄປເພື່ອຫຍັງເດ້ເນາະ 7-8 ໂມງໄດ້ໄປ ເນາະ ບ້ານເອງນີ້ ຄັນຖ້າວ່າເຮົາມີວຽກກໍ ເອົ້າ ເຈົ້າເຮັດຖ້າເດີ ໄປກ່ອນຫັ້ນນະ ກັບເຮົາເລີກກໍເລີກຄ່ຳກໍໄດ້ເນາະ ຄ່ຳກໍໄດ້ ຊິມັນມີເຮົາເລີກກໍໄດ້ ເຮືອນໃກ້ກັນ ຢູ່ໃຕ້ຂອກໃຕ້ໂຄມໃສ່ກໍໄດ້ເນາະ ຊິເປັນຫຍັງເນາະ ນີ້ບອກເຮົາກໍລືມ ເວົ້າຫຍອກ ເວົ້າຫຍອກຕ້ອງພໍ່ເພິ່ນແຫຼະເນາະ ເວລານອນໃຜບໍ່ເຮັດເປັນຕົ້ມໆ ເຫັນບໍ່ ຊຸມຂ້ອຍຂຶ້ນໄປອັນວ່າບ້ານຊັ້ນ ບ້ານອັນນັ້ນ ໄປເຮັດກັບເຂົາບໍ່ຕຽງນະ 12 ໂມງຍັງປຸ້ມປັ້ມ ປຸ້ມປັ້ມຢູ່ ຕອກຜ້າ ຕອກສັງກະສີ ມັນລົບກວນຜູ້ລະ ຜູ້ນອນ ເວລາຜູ້ນອນ ກໍເຮັດລາວຊັ້ນນັ້ນ ບາງເທື່ອເຮືອນ ມ້າງເຮືອນລາວແລ້ວ ມີຜູ້ເຖົ້າຜູ້ເຖົ້າ ເຮືອນຄົນເຖົ້າ ແມ່ນ ມ້າງເຮືອນລາວແລ້ວ ຝົນຕົກ ມີເດັກນ້ອຍເດັກນ້ອຍເນາະ ຢາກນອນກໍມີ ຝົນຕົກບາດນີ້ ເລີຍໄປຂໍນຳຜູ້ໃຫຍ່ບ້ານບາດນີ້ ຂໍເຮັດໃຫ້ລາວມັນແລ້ວກ່ອນເດີວ່າ ເພາະວ່າມ້າງເຮືອນລາວຕອນແລງນີ້ ມ້າງເຮືອນຕອນແລງມັນຝົນຕົກໃສ່ ເລີຍເຮັດໃຫ້ລາວກາງຄືນເລີຍ ແຕ່ວ່າ ໄປ ເວົ້າໄປຍາວແຫຼະ ມີແຕ່ເຮົາອັນ ດຽວຈັ່ງໄປເລືອກເອົາໄວ້ ຖ້າວ່າ ໄດ້ ນັ້ນກໍ ໃຊ້ເສົາ ໂອ້ ນີ້ບໍ່ ເພາະວ່າໃຫ້ ເພາະວ່ານັ້ນກໍມື້ນີ້ ເພາະເພິ່ນ ໄປເລືອກ ມີແຕ່ເລືອກເສົາໄວ້ ໄວ້ນະ ໂຕ ສະບາຍດີເດີ ໂອ້ຍເນາະ ລາວກໍມາເບິ່ງເສົານຳກັນໄດ໋ພີ່ນ້ອງເອີຍ ເອົາເສົາ ເອົາແຕ່ວ່ານີ້ພຸ້ນແລ້ວ ແຕ່ມື້ນີ້ລາວມາເລືອກມື້ນີ້ ໄດ້ເສົາ 10 ຕົ້ນ ໂຕ ຕົວສັ້ນນີ້ບໍ່ແມ່ນ ມີແຕ່ມ້າງ ມ້າງປຸ້ຍລົງເລີຍ ມີແຕ່ໄມ້ຈິກ ໄມ້ຈິກກັບໄມ້ແຫຼງ ໄມ້ຈິກໄມ້ແຫຼງ ຂອງເສົາເຮືອນເກົ່າເຮົາ ເຮົາມ້າງເອົາເດ້ ຖ້າວ່າມີແຕ່ຖອນເຫຼັກກະປູແລ້ວກໍກົບໃຫ້ມັນ ແມ່ນໆ ເທົ່ານັ້ນແຫຼະ ເປັນຢູ່ວ່າຕາ ນີ້ເສົາດັງມັນກໍຍາວ ກິ້ງລົງກ່ອນບໍ່ ເອົາຕົວນີ້ລົງກິ້ງລົງໄດ້ບໍ່? ໄດ້ ນີ້ຈັກແມັດກ່ອນນີ້? ໜຶ່ງ ສອງ ສາມ ບໍ່ ຖ້າມັນຮອດແກ່ນມັນແລ້ວ ມັນກະ ມັນດຳຊື່ ໆ ດຳຊື່ໆ ແຕ່ວ່າ ບໍ່ ບັດເຮົາກົບມັນກໍໃໝ່ຢູ່ດອກ ຕົວນີ້ມັນຄື ຫັກເດ້ຕົວນີ້ ມັນໝ່ອງຂໍ້ຕໍ່ມັນເນາະ ໂອ້ ຕໍ່ບໍ່? ມັນຄືເປັນນຶກໆ ນຶກໆ ຢູ່ ເຮົາຢູ່ຫາລະ ແຕກ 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 ໝ່ອງເຮົາບາກເດ້ ໝ່ອງເຮົາບາກ ມັນເປັນຕີນເນາະ ມັນຫັກດຽວ ມັນຫັກແລ້ວ ບໍ່ຫັກ ເບິ່ງ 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 ນີ້ໝ່ອງເຮົາເຈາະເດ້ ໝ່ອງເຮົາເຈາະ ມັນ ເດ້ ດາດ ເດ້ ເດ້ ມັນບໍ່ຫັກ ມັນບໍ່ໄດ້ເປັນຫຍັງ ມັນຄືໄມ້ເຮົາອັນນັ້ນ ຕົວນີ້ໜັກເດ້ ມັນນ້ອຍເດ້ ມັນກິ້ວກັບມັນບໍ່ກິ້ວ ໃສ່ຂ້າງຂະໜາດນີ້ແລ້ວມັນກໍອັນນັ້ນ ໂອ້ ແມ່ນແລ້ວ ເພາະວ່າແລ້ວມັນກໍໜີບເນາະ ມັນກໍໜີບ ມັນກໍແຂງ ແຕ່ວ່າຖ້າມັນຄຸງແກ່ນມັນແລ້ວ ເຮົາກົບແລ້ວມັນກໍ ໂອ້ ແດງຕ້ອງແຫຼະ. ອໍ ມີຫອຍທາກ ມີຫອຍອີກພຸ້ນ. ອັນນີ້ມັນຈິກເລີຍຕົວນີ້ ມັນຈິກ 6 ແມັດເລີຍ. ຕົວນີ້ຄືຢູ່ຕົວນີ້. ບໍ່ ເຮົາເຮັດເສົາດັງມັນເລີຍ ໜາຕຶບເລີຍ. ນີ້ເອົາຕົວນີ້ ໃຊ້ຕົວນີ້ ເບິ່ງດີ. ສະຫຼຸບມາຈັກເສົາກໍ ເກົ້າ ເກົ້າເສົາ. ໂອ້ຍ ບໍ່ແມ່ນ 12 ຕົ້ນ 12 ຕົ້ນໄດ້ບໍ່ຕາ? ຕົວນີ້ຜ່ານນີ້ ຕົວນີ້ຜ່ານ ຕົວນີ້ ໃຫ້ເປັນເນາະ ສອງນີ້ລວມເປັນ 16 ພຸ້ນນີ້ຮະ. ບໍ່ໄລ່ຕົວສັ້ນນະ ບໍ່ໄລ່ ຕົວບໍ່ໄລ່ຕົວສັ້ນ. ຕົວນີ້ ຕົວນີ້ ຜ່ານ. ກິນເບິດ ກິນໄປທາງໃດບໍ່? ກິນມາໂພດກໍໄດ້. ລະວັງເດີ. ຕົວນີ້ໄດ້ໃສ່ວ່າ ໄດ້ເບິດ. ບໍ່ ຖ້າມັນບໍ່ຄວນບໍ່ຫຍັງກໍບໍ່ເປັນຫຍັງດອກນະ. ຕະກີ້ວ່າຊິແກ່ໄປມື້ນີ້ເປັນມື້ອື່ນເນາະ. ມັນຄ່ຳເດ້ ຄ່ຳແລ້ວເປັນມື້ອື່ນ. ທາງພໍ່ເພິ່ນຊິແກ່ໄປໄວ້ໃຫ້. ເນາະ. ອັນນີ້ກໍແກ່ນເລີຍນີ້ ນີ້ກໍແກ່ນເລີຍ. ຕົວນີ້ກໍໄດ້. ເຮົາແຍກໄວ້ເລີຍຫຼືເປັນຫຍັງ? ກໍໄດ້ ແຍກໄວ້ແລ້ວ. ເອົາໄວ້ເລີຍປະ ໄດ້ບໍ່ເດີ? ອ່ະ ໜຶ່ງ ສອງ ສາມ ນີ້ ຍໍໄວ້ໄວ້ພຸ້ນກໍໄດ້ປະ? ຍໍໄດ້ບໍ່? ໄດ້ຫຼາຍຄົນ. ຍໍໄປປ້າຍພຸ້ນນະ. ຕົວໃດເຮົາຈັ່ງຊິໄດ້ຮູ້ໄດ້ວ່າເຮົາເອົາຕົວໃດນະ. ໄວ້ໄດ້ບໍ່? ຍໍເອົາຕົວນີ້ກ່ອນບໍ່? ຊິເອົາໂຕທີ່ມັນບໍ່ໄດ້ອອກບໍ່? ເອົາຕົວທີ່ໄດ້ແຫຼະ ມັນຈະງ່າຍເດີ. ບໍ່ກໍໄດ້ ເຮົາເບິ່ງດຽວນີ້ກໍຕົວໃດ. ມີແຕ່ປີ້ນເບິ່ງເນາະ. ແຕ່ມັນໜັກເນາະ. ໄດ້ບໍ່ຕົວນີ້? ເອົາກິ້ງມາພີ້ຢູ່. ນີ້ຈະແກ່ນໄປແລ້ວນີ້. ນີ້ແມ່ນ ນີ້ຕະກິກຕົວນີ້. ໄມ້ແດງນະວະ? ໄມ້ແດງບໍ່? ໄມ້ແດງຕົວນີ້. ອໍ ໄດ້ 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 ນີ້ ຕົວນີ້ ຕົວນີ້ເນາະ ຕົວນີ້. ໄດ້ ມັນບໍ່ໄດ້ຫັກຕິ? ບໍ່ໄດ້ຫັກນະ ຢຽບເບິ່ງມັນກໍຫັກໂລດ. ເອົາຕົວນີ້ເອົາລົງມາພີ້ເນາະ ຕົວນີ້ເສົາຕ່ຳມັນຕົວນີ້ເນາະ. ອັນນີ້ເສົາ ເອົາ ເອົາ ເອົາທາງພີ້ກໍໄດ້ບໍ່ຕະ? ມັນຕ່ຳໆ ນີ້. ເອົາ ນີ້ລະ ຈັກໄດ້ຕົວນີ້ກໍ ນີ້ໄປຫຍັງກ່ອນ? ໄປຈິກ. ໂອ້ ໄດ້ ໂອ້ຍ ມັນກໍຍັງບໍ່ໄດ້ດອກ. ບໍ່ໄດ້ດອກນະ ຫາກະມາປີນີ້ລູກ. ບໍ່ ຍັງຊິກົບຢູ່ເນາະ. ຍັງ ໄປຫາກົບຢູ່ ມັນກໍໃໝ່ຫັ້ນແຫຼະ. ອັນນີ້ມັນເປັນໜ້າຫຍັງຊະພໍ່? ຮະ? ໜ້າຫຍັງ? ໜ້າ 15. ໜ້າ 15 15 16. ນີ້ຕົວນີ້ຄັກເລີຍນີ້. ໄດ້ເນາະ ແມ່ນຢູ່. ເບິ່ງເອົາ ເບິ່ງເອົາ ສຳລັບເບິ່ງອີ່ຫຼີເອົາ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກ ຕົວນີ້ເດ້ ໄດ້ບໍ່? ໄດ້ສອງຊັ້ນບໍ່ໄດ້? ບໍ່ ໄດ້ສອງຊັ້ນ. ອ່ະ ຕົວນີ້ຕົວຫົກ 10 ເສົານະ ໜຶ່ງ ສອງ ເອົາ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເອົາ ເຈັດ ເອົາ ເຈັດຕົວນີ້ອ່ະ. ຕົວນີ້ກໍຍາວຄືກັນນີ້ເນາະ. ແປດນີ້ ແຕ່ວ່ານີ້ກໍແປດ. ນີ້ກໍຍາວຄືກັນ. ໂອ້ຍ ສະແດງວ່າເສົາມັນນະ ກໍເກົ້າເສົາ ມັນທັງເສົາຍາວນີ້ ເສົາຍາວເກົ້ານີ້. ຕົວນີ້ກໍໄດ້ເດ້. ໄດ້ ໄດ້ ແກ່ນນີ້ ເນາະ ແກ່ນ ນີ້ມອດ ມັນບໍ່ ເຮົາຊິກົບອອກ ອັນນີ້ ໄດ້ແລ້ວ ມັນບໍ່ເປັນຫຍັງ. ໄດ້ຢູ່ ໄດ້ຢູ່ນະ. ແກ່ນໄປແລ້ວ. ແລ້ວກິນໄດ້ສ່ຳນັ້ນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກເນາະ. ຕົວນັ້ນ ເຈັດ ເຈັດຕົວລຸ່ມ. ຫົກ ແປດ ຕົວນີ້ ເກົ້າ ຕົວນີ້ ເຈັດ ເກົ້າ ຕົວນີ້ນີ້. ພໍດີເກົ້າເນາະ. ເກົ້າ ພວກນີ້ມີແຕ່ສັ້ນເດ້. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຈັດ ແປດ ແປດ ເກົ້າ 10 ຕົວນີ້. 10 ຕົວນັ້ນເນາະ. 10 ຕົວນີ້ ແຕ່ວ່າເຮົາປະຕົວໜຶ່ງ ເລືອກເອົາ ປະຕົວໜຶ່ງ. ນີ້ປະໂຕມັນຄອນໆ ພຸ້ນມາ ໂຕມັນເມື່ອກີ້ນີ້ເດ້. ຕົວນີ້ເດ້ ພຸ້ນມາ ມັນຄອນນະ. ນີ້ ປະຕົວນີ້ນີ້ ນີ້ມັນທັບໄປຊື່ ຕົວນີ້ເອົາ ຕົວນີ້ ແມ່ນບໍ່? ປະຕົວລຸ່ມນີ້ ຕົວນີ້ ຕົວນີ້ບໍ່? ເອົາຕົວນີ້ເນາະ ໜຶ່ງ ເພາະວ່າຕົວນີ້ແກ່ນແລ້ວ ຕົວນີ້ຊິໄດ້ຢູ່ ແຕ່ແກ່ນຕົວນີ້ ສີ່ ຫ້າ ຫົກ ເຈັດ ແປດ ເກົ້າຕົວນັ້ນ ເກົ້າຕົວນີ້. ເພາະວ່າຕົວນີ້ຄອນກວ່າຕົວນີ້. ແມ່ນໆ ຕົວນີ້ນະ ໄດ້ບໍ່ ໄດ້ຕົວນີ້ເດີ. ໃຊ່ ຕົວນີ້ກໍແມ່ນເນາະ ປະແຕ່ຕົວນີ້. ປະຕົວນັ້ນ ປະແຕ່ຕົວລຸ່ມເດ້. ເຈີຢູ່ເນາະ ເຈີຢູ່. ຕົວນີ້ມັນເອົາ ນີ້ກໍແມ່ນນີ້ ນີ້ກໍແມ່ນ ແມ່ນໆ ນີ້ ນີ້ ນັ້ນ ເອົາເນາະ ເນາະ ກິນກັນເນາະ ກິນຕຳໄທແລ້ວເປັນຫຍັງ? ໂອ້ຍເນາະ ແນວມັນມີແຕ່ເສົາ ມີແຕ່ເກົ້າເສົາ ເອີຍ 10 ເສົານີ້. 10 ເສົາຢູ່ນີ້. ຫົກເນາະ ເຈັດ ເນາະ. ເຈັດ ແປດຕົວນັ້ນ ແປດ ເກົ້າຕົວເທິງຕົວນີ້ ເກົ້າ ເອີ ໂອ້ຍ ບໍ່ເອົາແຕ່ບັກນີ້ ນີ້ ນີ້ ບໍ່ເອົາ ມີຕົວດຽວນະ ບໍ່ໄດ້ເອົາ ເສົາດຽວນະ ເສົາຕົວທີ່ມັນຄ້ອນກິນນີ້ເດ້ ແລ້ວຫອຍອັນນີ້ກໍມັນກິນເປັນຢູ່ບໍ່? ເປັນ ເອີ ກິນໄດ້ບໍ່? ບໍ່ເຄີຍກິນເດ້ ເປັນ ເອີ ມາດູເບິ່ງນີ້ ບໍ່ເຄີຍກິນຈັກເທື່ອເດ້ພີ່ນ້ອງ ຫອຍອັນນີ້ ນີ້ເຮົາຕອກຫຍັງໃສ່ ຫອຍທາດເດ້ນີ້ນະ ຫອຍເຮືອ ເຫັນເຂົານ້ອງພອຍວ່າກິນເປັນນະ ກິນເປັນຊະບໍ່? ເປັນ ບໍ່ເບື່ອບໍ່? ມັນກໍໃບນີ້ ໃບນີ້ກໍກິນເປັນນີ້ ແກງຂຽດກໍຄັກ ເອີ ໃບນີ້ກໍກິນເປັນ ອັນນີ້ບໍ່ ຫອຍກິນເປັນນະ? ເປັນ ເອີ ແຕ່ວ່າຂຶ້ນຢູ່ກັບຜູ້ກິນເດ້ ຜູ້ກ້າກິນກໍໄດ້ ໃຜຈະມີແຕ່ຊິຈ່າຍເງິນຄ່າເຊົ່າແລ້ວກໍມີແຕ່ມື້ອື່ນນະ ພໍຈັ່ງແກ່ໄປປະໄວ້ ດິນເນາະ ດິນຄຳນວນພຸ້ນແຫຼະເນາະ ເພາະວ່າມາບໍ່ທັນ ບໍ່ທັນກະຄຳນວນໄດ້ໄປເບິ່ງນຳເນາະ ໂດຍ ນີ້ໆ ເຮົາວ່ານີ້ ເຮົາວ່າ ຮອດມື້ຍໍກໍ ຮະ ຮອດມື້ຍໍພຸ້ນ ອໍ ສົມມຸດວ່າເຮົາກົບ ຄືວ່າຊິກົບຢູ່ນີ້ບໍ່? ພໍຊິກົບຢູ່ນີ້ ເອີ ກົບຢູ່ນີ້ກໍໄດ້ ຄັນໄປປະຢູ່ພຸ້ນ ບາງເທື່ອເດັກນ້ອຍກໍຄືກໍເອົາຂາເອົາຫຍັງໄປພັນຫັ້ນນະ ຢ້ານມັນ ອໍ ມັນເສຍບໍ່? ຢ້ານມັນເປັນຫອຍເປັນຫຍັງ ຊັ້ນກໍໄດ້ ມັນກໍບໍ່ໄດ້ໄກເນາະ ເອົາແນວນີ້ ແລ້ວແຕ່ຄວາມສະດວກ ພໍຈະກົບນີ້ກັນເນາະ ກໍໄດ້ ແລ້ວແຕ່ທາງ ກົບແລ້ວເຮົາຈະແກ່ໄປ ກົບຢູ່ຫັ້ນກໍໄດ້ ແຕ່ວ່າມື້ເຮົາກົບຫັ້ນນະ ເອົາລົງໄປ ກົບມື້ດຽວແລ້ວ ແລ້ວບັດນີ້ມື້ອື່ນເຮົາປະກອບເລີຍນະ ຖ້າໄປປະໄວ້ເຫິງແຕ່ນີ້ ນ້ອຍໄປກໍກາງຄືນເອົາຜ້າເອົາຫຍັງພັນເລີຍ ໂອ້ ມັນຊິອັນນັ້ນນະ ອໍ ເຮົາກໍບໍ່ເຫັນກາງຄືນຈັກໃຜຈັກຢ່າງນະ ໂດຍ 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 ໃສ່ໂຊກແລກກໍບໍ່ເຫັນ ປອດໄພກວ່າເນາະ ແມ່ນໆ ເອົາ ຊັ້ນກໍໄດ້ ບໍ່ເປັນຫຍັງ ໃສ່ພີ່ນ້ອງເອີຍເນາະ ນັ້ນແຫຼະ ມີແຕ່ເຮົາຊິມາຈ່າຍເງິນຄ່າຊຸມຄ່າເຊົ່າເພິ່ນນັ້ນແຫຼະ ບາດນີ້ 2 ລ້ານເທົ່າໃດກໍວ່າເຮົາ 2 ລ້ານ 7 ບໍ່? 2 ລ້ານ 7 ແສນ ຕົ້ນໜຶ່ງເທົ່າໃດກໍ ຕົ້ນໜຶ່ງ 3 ແສນ 1927 ເກົ່າແຕ່ວ່າແກ່ນ ພີ່ນ້ອງເນາະ ໂອ້ ເສົາແຕ່ກີ້ ເກົ່າແຕ່ແກ່ນ ບໍ່ ຄັນເຮົາກົບຢູ່ນັ້ນມັນບໍ່ເກົ່າ ມັນເປັນໃໝ່ເບິດ ເປັນໃໝ່ ເປັນເສົາໃໝ່ແລ້ວບາດນີ້ ເອີ ເປັນເສົາໃໝ່ໝົດເລີຍ ແດງຊິຄຶ່ງເລີຍ ອັນນີ້ບໍ່ແລ້ວ ເຂົາຖືກຝົນຖືກຫຍັງມາກະ ແມ່ນ ເກົ່າ ແປດ ເກົ້າ 10 ມອດຍັງບໍ່ກິນ ມອດ ເມື່ອຍກິນແລ້ວມອດ ເກົ້າ 10 ຈັບອັນນີ້ເດ້ ໂຕອັນຕີນມາ ຕີນເສົາຫັ້ນ ສັ່ງມາ ສັ່ງ ສັ່ງຢູ່ ເອົາ 70 ເຜື່ອໄວ້ນະ 70 ເອີ ໃຫ້ເຂົາໃສ່ເຫຼັກແມ່ນບໍ່ ຫຼືບໍ່? ໃສ່ຢູ່ ໃສ່ເຫຼັກມັນຈັ່ງມັນແໜ້ນ ມັນຈັ່ງຊິແໜ້ນແນ່ນະ ໂອ້ ຈັ່ງຊັ້ນລົມມາ ອູ້ມປິ້ວ ເອີ ເພາະວ່າ ໃສ່ເຫຼັກແນ່ ວ່າແສນສັ່ງ 70 ເຜື່ອໄວ້ນະ ຄັນຄືໃນກໍລະນີຄັນມັນສູງເຮົາຍັງເອົາລົງໄດ້ ໄດ້ ຄັນມັນຕ່ຳນີ້ມັນແກ້ໄຂບໍ່ໄດ້ເດ້ ແມ່ນ ຄັນຕ່ຳນີ້ແກ້ບໍ່ໄດ້ ຖ້າມັນສູງເຮົາຈະຂຸດລົງກໍໄດ້ເນາະ ຂຸດລົງກໍໄດ້ນະ ແມ່ນ ເຮົາເຄິ່ງນະ ໃຫ້ເຂົາໃສ່ເຫຼັກນີ້ເດີ ເຫຼັກອັນນັ້ນນະ ແມ່ນໆ ເຫຼັກສຽບ ເອີ ເຫຼັກສຽບນະ ໃສ່ເຫຼັກແລ້ວ ແມ່ນໆ ອັນນີ້ຈັກແມັດແຕ່ບໍ່? ໃສ່ເຫຼັກແລ້ວກໍບັດຍາມ 60 ໂອ້ ຄົນຄາວກີ້ນີ້ເພິ່ນມີຢາງໂບງດ້ວຍ ຢາງໝາກຕອຍໃສ່ນຳ ແມ່ນຄັກເນາະ ຍຶດໄວ້ນຳບໍ່ຕ້າເນາະ ຕັ້ງໄວ້ຊື່ ເຮົາໝັ້ນໃຈວ່າລົມພັດໄປ ມັນຕີງໄປ ຕາຕະກີ້ນີ້ ແຕ່ຍັງນ້ອຍນີ້ບໍ່ໄດ້ເຮັດຫຍັງ ໄປຫຼິ້ນໝາກລຳລີ ໄປຫາລັກແກະຢາງໂບງເພິ່ນມາປັ້ນຮູບຊ້າງ ເອົາ ມັນເພິ່ນມີຫຼາຍເດ້ ແຕ່ຄາວຕະກີ້ມັນດຳ ເຈັດບໍ່? ເຈົ້າ ແມ່ນແຫຼະ ອັນນີ້ຈ່າຍເງິນຄ່າຊື້ເສົາເດີພີ່ນ້ອງເດີເນາະ ໂດຍ ເສົານີ້ເງິນຕົ້ນລະ 3 ແສນ ພີ່ນ້ອງເອີຍເນາະ ຖືວ່າຄົບບາດນີ້ເນາະ ມີແຕ່ວ່າຈັ່ງເວົ້າກັນເລື່ອງ ເລື່ອງຄ່າຊ່າງ ຄ່າຊ່າງແຫຼະເນາະ ດຽວວ່າແລງໃຫ້ຄຳຕອບອີກ ເດີ ໄມ້ຂ່ານີ້ຫັ້ນ ຢ່າເອົານ້ອຍລູກຕົວນີ້ ຄັນນ້ອຍລູກນີ້ມັນ ມັນຫຼວງບໍ່? ບໍ່ ມັນບໍ່ງາມ ມັນບໍ່ແໜ້ນ ໃຫ້ໄດ້ບາກໜ້ອຍໜຶ່ງ ໜ້າ 12 ເນາະ ເອີ ກວ່າໄດ້ໜ້າ 12 ບໍ່ ກວ່າບໍ່? ກວ່າ ແມັດເຮົາເດ້ ມີແມັດບໍ່? ເອີ ລອງເອົາມາ ເພາະວ່າແນມເບິ່ງ ມັນໜ້າ 12 ອັນນີ້ໜ້າ 15 ເດ້ ໃຫ້ມັນໄດ້ໜ້າ 13 ນະ ໄມ້ຂ່ານະ ນີ້ໆ ເພາະວ່າ 13 ບໍ່ມີ ບໍ່ຕ້າວ່າລະດັບນີ້ໂລດນີ້ນະ 12 ນັ້ນນະ ໜ້າ 12 ບໍ່? ລວມເລີຍບໍ່? ໜ້າ 12 ເອີ ໜ້າ 12 ໂອ້ ຢາກລວງ ບໍ່ຄືເຮົາບາກໃໝ່ເນາະ ມັນຕ້ອງໜ້າ 15 ໂລດໃດເນາະ ບໍ່ແຊນເນາະ ໜ້າ 13 ມີບໍ່? ບໍ່ມີດອກ ໄມ້ເນາະ ບໍ່ມີນະ ລົງເລື່ອຍບໍ່ມີແລ້ວ ເອີ ມັນມີແຕ່ໜ້າ 12 15 ໜ້າ 15 ໂລດ ເອົາ 12 ເນາະ ເອີ 12 ນີ້ ອ້າຍລາວ 12 ບໍ່ໜາ ມັນ 12 ກໍໄດ້ຢູ່ລະວ່າເນາະ. 12 ມັນກໍໄດ້ ເລື່ອງທຳມະດາ. ມັນເລິງກໍຢ່າມັນ ແລ້ວກໍໃສ່ລີບເນາະ. ເອີ ເປັນຫຍັງ ຢ່າມັນດອກ ເພາະ ຄັນວ່າພື້ນເຮືອນໃຫຍ່ເຮົາຫັ້ນ ມັນຕ້ອງໜາ 15. ເອີ ອັນນີ້ຂອງພໍ່ໜາ 12 ແລ້ວບັດນີ້. ອັນນີ້ນະ ເອີ ໜາ 12 ເອີ ກໍສອງ ແຕ່ຕົວນັ້ນໜາ 17 18 ພຸ້ນແຫຼະ. ໂອ້ ເວົ້າແລ້ວນະ ຄາງເນາະ. ຕົວຮັບນ້ຳໜັກເພິ່ນແລ້ວນີ້. ອັນນີ້ຄາງຄູ່ບໍ່ນີ້? ແມ່ນ ຄູ່. ຄູ່ ແຮງຫຼາຍບາດ ຄາງຄູ່. ບໍ່ ໃສ່ອັນດຽວກໍໄດ້ ໃສ່ເບິ່ງດຽວກໍໄດ້. ເອົາເນາະ. ເບິ່ງນັ້ນກໍຮັບ ກາກໄມ້ປິດເອົາ. ເອີ ເອົາໄມ້ ເພາະວ່າເຮົາເຮັດທີ່ຜ່ານມາມີແຕ່ໃສ່ອັນດຽວ. ເອີ ອັນດຽວ ອັນດຽວແມ່ນ ອັນ ເຮົາກໍຖາກໄມ້ປິດໄວ້. ເຮືອນເຮົາຈັ່ງວ່າ ມັນບໍ່ໄດ້ກວ້າງເດ້. ແມ່ນ ໃຫ້ມັນແໜ້ນໆ ຕົວນີ້ນະ ໃຫ້ນີ້ແໜ້ນໆ ມັນກໍບໍ່ຕິງ ມັນກໍຄາຕົວນີ້ເດ້. ແມ່ນໆ ຄວາມພໍ ເຂົ້າໄວ້. ຄາງຄູ່ມັນກໍບໍ່ນະ ເອົາຄາງອັນດຽວກໍໄດ້ ບໍ່ ຄັນວ່າເອົາອັນດຽວລະ ເອົາໜາ 15 ເລີຍເນາະ. ເອີ ກໍໄດ້ ໜາ 15 ກໍມາ ແຕ່ວ່າມັນຂັດ ເຮົາກໍມາ ເຮົາກໍມາແຫະເອົາອີກນະ. ມາ ເອີ ມາບາກໃຫ້ຕົວນີ້ໃຫ້ມັນແໜ້ນເດ້. ເຮົາໃສ່ຄາງດຽວໄດ້ເນາະ. ແມ່ນ ໜັກ ແມ່ນ ເປັນຄາງໃຫຍ່ເລີຍເນາະ. ເອີ ເຮົາເອົາໜາ 15 ເລີຍຊີ້ນະ. ຕຳໄມ້ ໄດ້ ໄດ້ ໄດ້ເນາະ. ມີແຕ່ໄມ້ ແຕ່ຮູຕົວນີ້ເຮົາປິດເອົາ ຫຼືວ່າເອົາໄວ້ທາງໃນກໍໄດ້. ເອົາຕັດໄມ້ ປິດເອົາຄືພໍ່ເວົ້ານັ້ນ ງ່າຍກວ່າ ເພາະວ່າແລ້ວກໍຮອງແຫວນຫັນເລີຍ. ງ່າຍກວ່າ. ເອີ ນັ້ນແຫຼະ ນັ້ນແຫຼະ. ມາຮັກແລ້ວວ່າເນາະ. ໂອ້ຍ ບໍ່ຮັກ. ຢ່າລະໄວ້ຮັກ. ຈັກແລ ຊ່ຳເອື້ອຍນວນຊິເອົາຜົວໃໝ່ມາ. ເອົາ ເອົາກໍບໍ່ຮັກ ເອົາກໍບໍ່ຮັກ. ຄັນລະລົມຫົວກຸດຢູ່ມາແຕ່ພຸ້ນ ເຮືອນເຮົານີ້ກໍບໍ່ຢູ່. ເອີ ຄັນຄືປະເທດອື່ນນີ້ນະ ເບິ່ງເຮົາເບິ່ງ ເຮືອນເຮົານີ້ກໍບໍ່ຢູ່ ໄປເບິດ ເຮືອນເຮົາກໍໄດ້. ວ່າທົດສອບກໍໄດ້. ໄປເດີ ນັ້ນໄດ້ພໍເດີ ຄ່ຳເດີ. ໂດຍ ໂດຍ. ດີແຮງ ເນາະ. ມື້ນີ້ກໍພີ່ນ້ອງທີ່ເຮົາເຂົ້າມາມື້ນີ້ກໍຄືມາຈ່າຍເງິນຄ່າເຊົ່າພີ່ນ້ອງເນາະ ກໍມາເລື່ອງມາສ້າງເສົາໄວ້ນະ. ຕອນແລກກໍທາງແມ່ເພິ່ນກໍບອກວ່າໃຫ້ບ່າວແສນເຂົ້າມາ ແລ້ວກໍໃຫ້ຊ່າງເພິ່ນແກ່ໄປພຸ້ນເລີຍ ກໍຄືບັດນີ້ທາງສາວພອນວ່າແກ່ໄປໄວ້ພຸ້ນນະ ບໍ່ຄັກປານໃດ ມີແຕ່ວ່າ ຢ້ານເພິ່ນ ເຮົາໃກ້ຊິເຮັດແລ້ວ ເຮົາໃກ້ຊິເຮັດແລ້ວຈັ່ງເອົາໄປ. ແມ່ນ ເພາະວ່າເດັກນ້ອຍໄປ ເຂົາກໍເອົາຜ້າຫຍັງໄປພັນກັນ ເປັນລອຍເປັນຫຍັງຫັ້ນ. ເອົາ ສົມມຸດວ່າເຮົາໄມ້ຕອກເຮົາສັ່ງມາເດ້ຊະ ຈຳນວນຕ້ອງໄປນອນຢູ່ພຸ້ນເດ້ບາດນີ້ ຕ້ອງຍ້າຍໄປນອນຢູ່ພຸ້ນ. ບໍ່ເປັນຫຍັງ ຂຶ້ນເປັນນັ້ນແລ້ວມັນກໍໄຄແນ່ເນາະ. ເອົາເຮັດແລ້ວ ແລ້ວ ເອົາໄມ້ເສັ້ນໃດ ໄມ້ເສັ້ນເຮົາສັ່ງມາເດ້ ເຮົາຕ້ອງສັ່ງມາຕຽມໄວ້ເດ້ພໍ່. ເອີ ບໍ່ເປັນຫຍັງ ບໍ່ເປັນຫຍັງ ຕົວນັ້ນ ປະກັນບໍ່ເປັນຫຍັງ ພໍ່ເພິ່ນເປັນໃຫຍ່ມີຢູ່. ເປັນຫຍັງດອກ ດຽວເຮົາບອກວ່າຜູ້ໃດໄປລັກໄມ້ທ້າວວ່າທັນ ຜູ້ນັ້ນຖືກຄຸກຍັງ. ເອີ ໃນບ້ານພຸ້ນເລີຍເນາະ. ຕີໄມ້ກໍເລີຍ. ໃຄຢູ່ ພໍ່ເປັນນາຍບ້ານຢູ່. ເວົ້າແລ້ວກໍປາກເລີຢູ່ໃສກ່ອນ. ເຊັນລະ 10 ລ້ານ ເຈົ້າມີປັນຍາຈ່າຍບໍ່? ວ່າເຮົາບໍ່ຮູ້ ເຮົາກໍເວົ້າໄປຊັ້ນແຫຼະພີ່ນ້ອງ. ເຮົາຢ້ານເດ້ ເຮົາຢ້ານເພິ່ນໄວ້. ຄືເປັນເລື່ອງຂອງການບ້ານເຮົາ ເຮົາເຮັດໄມ້ກອງຊິເພັງຢູ່ຫັ້ນກໍບໍ່ໄດ້. ເອີຍ ເຮົາກໍເວົ້າກັນໄວ້ຄືດອກ. ອັນນີ້ກໍຕິ ອັນນັ້ນເຮືອນຄົນ ອັນນັ້ນຢູ່ຕາງກາງເຮົາ ໃຜຊິເຮັດ. ມັນກະຄົນບ້ານດຽວກັນ ເພິ່ນກະ ໂອ້ຍ ຮັກແພງແບ່ງປັນກັນ. ແມ່ນດອກ ເປັນຫຍັງດອກ ປະກາດ. ໂອເຄ ມີແຕ່ວ່າ ມີແຕ່ ຂອບໃຈຫຼາຍໆພໍ່. ເຮົາໄປກັບກ່ອນ ມັນຄ່ຳແລ້ວພີ່ນ້ອງເອີຍ. ໂດຍ ໂດຍເນາະ. ໂທລະສັບໄດ້ພໍ່ເດີ. ໂດຍ ໂດຍ ໄປ ໄປ ວັນນີ້ຄ່ຳແລ້ວພີ່ນ້ອງເອີຍເນາະ. ໄປ ພີ່ນ້ອງເອີຍເນາະ. ມາວັນ ເອົາ ພີ່ນ້ອງເອີຍເນາະ ສຳລັບຄລິບນີ້ທາງບ່າວສາລີກໍຊິໄດ້ຂໍຈົບຄລິບຊະກ່ອນເດີພີ່ນ້ອງເດີເນາະ. ມີແຕ່ວ່າລໍຕິດຕາມນຳກັນພີ່ນ້ອງເນາະ. ທາງພໍ່ຊ່າງເພິ່ນວ່າຕໍ່ລາຄາຂຶ້ນອີກໄດ້ຈັກ 23 ລ້ານກໍຍັງດີວ່າຊັ້ນພີ່ນ້ອງເນາະ. ຂໍຈາກນຳຜູ້ຫຼັກຜູ້ໃຫຍ່ເບິ່ງວ່າຊັ້ນພີ່ນ້ອງເນາະ. ເອົາຊະພີ່ນ້ອງເນາະ ມີແຕ່ວ່າຕໍ່ຕິດຕາມນຳກັນເນາະ ວ່າຊິໄດ້ລາຄາລົດລົງອີກບໍ່ ຫຼືວ່າຊິຂຶ້ນອີກບໍ່ເນາະ. ກໍລໍຕິດຕາມນຳກັນພີ່ນ້ອງເນາະ. ຜິດພາດຈັ່ງໃດກໍຂໍໂທດຂໍອະໄພທາງພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ຫຼືວ່າທາງຜູ້ຫຼັກຜູ້ໃຫຍ່ເນາະ ທີ່ຊ່ອຍທາງເອື້ອຍນວນເນາະ ເບິດສູ່ຄູ່ທຸກຄົນເນາະ. ລຳລາພາຈາກໄປກ່ອນແລ້ວ ຢູ່ດີມີແຮງທຸກທ່ານທຸກຄົນພີ່ນ້ອງເນາະ. ສຳບາຍດີເດີພີ່ນ້ອງເດີເນາະ ສຳບາຍດີ.